ມື້ວານນີ້ຊ່ວງເຊົ້າເຮົາກໍໄດ້ພາກັນຕັດຫຍ້າໃນສວນຫຍ່ອມ ເປັນຄັ້ງແລກຂອງຄົນໃໝ່ອີກຫັ້ນນາ ແລ້ວກໍເປັນງານຖະໜັດຂອງຄົນໃໝ່ອີກພ້ອມ ເພາະວ່າຢູ່ບ້ານເຂົາກໍເຄີຍຮັບຈ້າງຕັດຫຍ້າມາກ່ອນ ແຕ່ລົດເຂັນແບບນີ້ເຂົາບໍ່ເຄີຍຕັດຈັກເທື່ອ ຫາກໍຄັ້ງແລກຂອງເຂົາເລີຍແລ້ວ. ຕັດຮອບແລກກໍຊິບໍ່ຄ່ອຍງາມປານໃດດອກ ເພາະເຂົາຍັງບໍ່ຊິນກັບເຄື່ອງຕົວນີ້. ຊ່ວງເຊົ້າເຮົາກໍຊິຕັດຫຍ້າໄວ້ກ່ອນ ຮອບບ່າຍຈັ່ງຊິໄດ້ພາກັນກວາດ. ງານຂອງເຮົາທຳໄປເລື້ອຍໆ ເມື່ອຍກໍພັກ ຫາຍເມື່ອຍກໍທຳຕໍ່. ນີ້ແລ້ວຊີວິດຄົນສວນ ຫຍ້າຍາວເຮົາກໍຕ້ອງໄດ້ຕັດ ພໍຕັດເສັດແລ້ວເຮົາກໍຕ້ອງລົດນ້ຳ ວັນໆກໍວົນວຽນຢູ່ນີ້ແລ້ວ. ຖ້າເຂົ້າໃຈທຳງານຍາກກໍຄືງ່າຍ. ຮອບນີ້ຫຍ້າຂອງເຮົາບອກເລີຍນະ ຍາວແຮງ ເພາະວ່າເຮົາປ່ອຍໄວ້ເກືອບເຂົ້າ 2 ເດືອນພຸ້ນແລ້ວ. ອີກຢ່າງເດືອນຫຼັງມັນກໍຮ້ອນໂພດ ເຮົາກໍໄດ້ພາກັນລົດນ້ຳຢ່າງດຽວເລີຍ. ກ່ອນຊິກັບບ້ານເຮົາຕ້ອງເຄຍງານຂອງເຮົາໃຫ້ເສັດກ່ອນ ເພື່ອເຮົາຊິມາດຽວງານກະເລະເທະຫັ້ນນາ. ອີກຢ່າງຄົນໃໝ່ກໍຍັງບໍ່ທັນຮູ້ຫຍັງຊ້ຳ. ຕັດເສັດແລ້ວລຽບຮ້ອຍ ທີ່ເຫຼືອກໍມີແຕ່ລົດນ້ຳຢ່າງດຽວເລີຍ. ຄົນໃໝ່ກໍພໍຊິທຳໄດ້ຢູ່. ອີກຢ່າງບາງວັນຝົນກໍຕົກຫັ້ນນາ. ເຄຍງານເຮົາເສັດແລ້ວແບບນີ້ ພໍເວລາກັບບ້ານກໍສະບາຍໃຈໄປອີກ ຊິບໍ່ໄດ້ມີຜູ້ນັ້ນຜູ້ນີ້ໂທຖາມເລື່ອງງານຫັ້ນນາ. ຖ້າບໍ່ເຄຍໄວ້ແບບນີ້ ພໍເວລາກັບບ້ານມັນກະຊິຫຍຸ້ງຍາກອີກ. ເຮົາກະເລີຍບໍ່ຢາກໃຫ້ມັນເປັນແບບນັ້ນ ມັນກະຊິບໍ່ໄດ້ວຸ່ນວາຍທັງເຖົ້າແກ່ ແລະ ຄົນງານທີ່ຢູ່ໃນນີ້ອີກ. ຖ້າຄົນເກັ່ງແລ້ວມັນກະບໍ່ເປັນໃດ ເຮົາກະປ່ອຍໄວ້ໄດ້ ແຕ່ອັນນີ້ເຂົາມາໃໝ່.